ເອົາ ກາບສະບາຍດີ ທັກທາຍເບິດສູ່ຜູ້ສູ່ຄົນນີ້ເນາະ ມາພົບມາພໍ້ກັບຊ່ອງເຮົາເພື່ອເຮືອນແຄມທາງເນາະ. ຍັງຢູ່ໄຮ່ຢູ່ນາຄືເກົ່າ ນີ້ ຂວດມັນພີ່ນ້ອງເອີຍ. ນີ້ຢູ່ກັບທຳມະຊາດ ບ້ານເຮົາທາງດ້ານຫຼັງກໍຊິເປັນມັນເນາະ ທີ່ເຮົາປັ່ນແລ້ວ. ນີ້ກໍມາເບິ່ງແມ່ຄົວເຮົາເນາະ ວ່າເພິ່ນຕອນນີ້ເພິ່ນກຳລັງເຮັດຫຍັງຢູ່. ດຽວຊິພາໄປເບິ່ງເນາະ ຈະໄດ້ກໍຝາກຕິດຕາມຜົນງານເດີພີ່ນ້ອງ ເພາະວ່າຊ່ວງນີ້ມັນກໍເປັນລະດູໜາວ ມັນກໍຊິອາດຊິມີສຽງລົມແດ່ເນາະ. ນີ້ ເບິ່ງເພິ່ນເຮັດຫຍັງ ຕົ້ມນ້ຳ ນີ້ເນາະ ຊິຕົ້ມນ້ຳ ຊິຕົ້ມເປັດພີ່ນ້ອງເອີຍ ມື້ນີ້ ນີ້ ກວ້າງອ້ອຍ ເອົາລະ ເພາະວ່າຢູ່ໄຮ່ນາກະບໍ່ມີຫຍັງກິນ ກະຊິຕົ້ມປອກຕົ້ມເປັດໄວ້ເນາະພີ່ນ້ອງ ຕົ້ມເປັດ. ເພາະວ່າເຮົາກໍບໍ່ມີຫຍັງກິນເດ້ ໃສ່ລະ ເປັດເພິ່ນ ທີ່ເພິ່ນຈັບໄວ້ເນາະ. ຊິພາໄປເບິ່ງຄລິບ ມັນອາດຊິບໍ່ມີຄຸນນະພາບປານໃດເນາະພີ່ນ້ອງ ແຕ່ກະພະຍາຍາມຊິເຮັດໃຫ້ດີຂຶ້ນເນາະ. ນີ້ໆ ພີ່ນ້ອງ ນີ້ ອາຫານທ່ຽງນີ້ຄືຢູ່ບ້ານເຮົາມັນກະສ່ຳນີ້ແຫຼະເນາະ ບໍ່ແມ່ນວ່າຊິທາລຸນສັດ ຫຼືວ່າຫຍັງເນາະ ເພາະວ່າມັນເປັນວິຖີຊີວິດແບບບ້ານເຮົານະ. ບໍ່ມີຫຍັງກິນກະຈຳເປັນເດ້ພີ່ນ້ອງເອີຍ. ນີ້ ແມ່ຄົວເພິ່ນ ນີ້ກະຢູ່ຖຽງໄຮ່ຖຽງນາຄືເກົ່າເນາະ ນອນໄຮ່ນອນນາ ຂວດມັນ. ແລ້ວກໍຝາກຕິດຕາມຜົນງານເນາະພີ່ນ້ອງ. ຕອນນີ້ເພິ່ນກໍຊິໄດ້ຕຽມອຸປະກອນໄວ້ ຄລິບກໍບໍ່ໄດ້ຕັດ ບໍ່ໄດ້ຕັດຕໍ່ຫຍັງເນາະ ຊິເຮັດແບບຄລິບດຽວຍາວເລີຍເນາະ ເພາະວ່າມັນກໍບໍ່ມີເວລາ ເຄື່ອງມືມັນກໍບໍ່ຄົບເນາະ ມັນກໍບໍ່ມີເວລາແດ່ນະ ແບບເຮົາຊິມາຕັດຂອງຕັດຄລິບຫຍັງກໍ ມັນກໍຍາກເນາະພີ່ນ້ອງ. ກໍຖ້າເບິ່ງຕິດຕາມຜົນງານຕໍ່ໆໄປເນາະ ຈະໄດ້ກໍຝາກຕິດຕາມ ກົດໄລກົດແຊ ເພື່ອເປັນກຳລັງໃຈໃນການທຳຄລິບເນາະ. ເອົາ ຄລິບນີ້ກະຊິຂໍຈົບພຽງສ່ຳນີ້ແຫຼະ ກະຊິໄປກ່ອນແລ້ວບັດນີ້.